ມີເພຈຂອງກຸດຈີພະເນຈອນເນາະ ມາຂໍຄວາມຊ່ວຍເຫຼືອຈາກຂ້ອຍນະ ລາວບອກວ່າ ມີນ້າສາວເນາະ ພາຫຼານໄປເຮັດວຽກໃນກຸງເທບ ໃນປະເທດໄທນະ ແຕ່ວ່າຂາດການຕິດຕໍ່ມາເປັນເວລາດົນນານແລ້ວນະ ຊຶ່ງທາງພໍ່ແມ່ຂອງຫຼານສາວເພິ່ນຫັ້ນເປັນຫ່ວງລູກນະ ເພາະວ່າຕິດຕໍ່ບໍ່ໄດ້ ລະທັກຖາມໄປກັບທາງອັນນ້າສາວຫັ້ນນະ ນ້າສາວກໍບອກວ່າຫຼານນັ້ນຢາກຢູ່ໃນກຸງເທບ ບໍ່ຢາກກັບບ້ານນະ ຊຶ່ງມັນມີຂໍ້ສົງໄສຫຼາຍຢ່າງ ຈຶ່ງມາຂໍໃຫ້ທາງ FC ທາງຝັ່ງໄທ ແລະກະທາງຝັ່ງລາວ ຜູ້ໃດຮູ້ຈັກຜູ້ຍິງຢູ່ໃນຮູບນະ ວ່າລາວຢູ່ໝ່ອງໃດ ໃຫ້ຕິດຕໍ່ໄປໃນເພຈຂອງກຸດຈີພະເນຈອນນີ້ແດ່ເດີນະ ເພາະວ່າເຂົາຢາກຮູ້ວ່າຫຼານຄົນນັ້ນນະຍັງມີຊີວິດຢູ່ແທ້ຫຼືບໍ່ນະ. ສະບາຍດີພີ່ນ້ອງທາງຝັ່ງລາວ ສະຫວັດດີຄັບພີ່ນ້ອງທາງຝັ່ງໄທ. ຖ້າເຫັນຄລິບນີ້ ຖ້າເຫັນວິດີໂອນີ້ ກໍຝາກກົດໄລກົດແຊ ເພື່ອເປັນບຸນກຸສົນຮ່ວມກັນ. ມີນ້ອງສາວຄົນໜຶ່ງ ເພິ່ນເດີນທາງເຂົ້າມາກຸງເທບມະຫານະຄອນຕັ້ງແຕ່ອາຍຸ 10 ປີ ຕອນນີ້ຜ່ານມາແລ້ວ 16 ປີ ເຊິ່ງອາຍຸຂອງນ້ອງຕອນນີ້ໄດ້ 26 ປີແລ້ວ. ເດີນທາງເຂົ້າມາປະເທດໄທຕັ້ງແຕ່ອາຍຸ 10 ປີ ເຊິ່ງອັນນີ້ຄືນ້າສາວ ນ້າສາວພາເຂົ້າມາໃນປະເທດໄທຕັ້ງແຕ່ອາຍຸ 10 ປີ. ຕອນນີ້ຄືນ້ອງສາວຄົນນີ້ບໍ່ໄດ້ຕິດຕໍ່ພໍ່ແມ່ ພໍ່ແມ່ກໍຕິດຕໍ່ບໍ່ໄດ້. ເວລາພໍ່ແມ່ຖາມກັບນ້າສາວຄົນນີ້ ນ້າສາວຄົນນີ້ບອກວ່າ ຫຼານນະບໍ່ຢາກກັບບ້ານ ຢາກຢູ່ກຸງເທບ ບໍ່ຢາກມາຫາພໍ່ແມ່. ຕອບແບບນີ້ມາຕະຫຼອດ. ປີທີ່ແລ້ວນີ້ເນາະ ນ້າສາວຄົນນີ້ກັບໄປເຮັດບັດສະປອດ. ທາງບ້ານກໍທວງຖາມວ່າ ຄືບໍ່ເອົາຫຼານມານຳແດ່? ເພິ່ນກໍຕອບວ່າ ຫຼານນະມັນບໍ່ຢາກມາ ມັນຢາກຢູ່ພຸ້ນ. ທີນີ້ທາງພໍ່ແມ່ພີ່ນ້ອງ ອຳນາດການປົກຄອງກໍເອະໃຈ ມັນເປັນໄປໄດ້ບໍ່? ຄົນໄປກຸງເທບ 16 ປີ ຊິບໍ່ຄິດຮອດພໍ່ຄິດຮອດແມ່? ເພິ່ນກໍເລີຍແບບດຳເນີນການຕາມຫາ ອອກຂ່າວຕາມຫາມາກະປະມານອາທິດໜຶ່ງສອງອາທິດແລ້ວ ເພາະວ່າເອະໃຈ. ແຕ່ວ່ານ້າສາວຄົນນີ້ ຫຼັງຈາກເມືອເຮັດພາສະປອດຢູ່ໃນຝັ່ງລາວແລ້ວ ບໍ່ມີໃຜສາມາດຕິດຕໍ່ລາວໄດ້ເລີຍ ບໍ່ມີໃຜສາມາດຕິດຕໍ່ລາວໄດ້ເລີຍ. ຖ້າຜູ້ໃດເຫັນນ້າສາວຄົນນີ້ເນາະທຸກຄົນ ໃຜເຫັນໜ້າຕາແບບນີ້ ເຊິ່ງເປັນຄົນລາວ ເມືອງໄຊບູລີ ບ້ານເຫຼົ່າດອກໄມ້ ເມືອງໄຊບູລີ ເປັນຄົນລາວ ໃຫ້ຕິດຕໍ່ມາຫາເພຈກຸດຈີພະເນຈອນນີ້. ນີ້ເນາະ ຂໍຄວາມຮ່ວມມືເນາະ ເພາະວ່າຈະເປັນນາຍຈ້າງຄົນໄທທີ່ຈ້າງງານຜູ້ເປັນນ້າສາວຂອງລາວເນີ້ຍ ຜູ້ຢູ່ໃນຮູບຫັ້ນເນາະ ເສື້ອສີຂາວນັ້ນເນາະ. ອັນນີ້ກະລາວບອກວ່າບໍ່ຮູ້ຈັກຊື່ເນາະ ວ່າຖ້າຮູ້ຈັກຄ່າໜ້າຕາຫັ້ນນະ ໃຫ້ທັກໄປບອກເພຈຂອງລາວແດ່ເນາະ ເພາະວ່າຕອນນີ້ຫັ້ນຄືມີຄວາມສົງໄສວ່າຫຼານຜູ້ທີ່ລາວພາໄປເມືອງໄທນຳນະ ຫາຍໄປໃສ ເພາະວ່າຕິດຕໍ່ບໍ່ໄດ້ດົນ. ຢ່າງທີ່ໃນຄລິບລາວກໍບອກວ່າ ຜູ້ຍິງທີ່ເປັນນ້າສາວຫັ້ນນະ ໄປເຮັດພາສະປອດຢູ່ໃນປະເທດລາວ ກັບໄປແລ້ວໃນປະເທດໄທ ແລ້ວກໍຕິດຕໍ່ບໍ່ໄດ້ນະ. ຊຶ່ງຕາມການຄາດເດົານະ ແລ້ວກະເປັນຫ່ວງຂອງພໍ່ແມ່ຂອງຜູ້ເປັນຫຼານຫັ້ນວ່າ ຢາກຮູ້ວ່າລາວຫັ້ນຍັງມີຊີວິດຢູ່ຫຼືບໍ່ ຫຼືວ່າເປັນແນວໃດນະ.